11 ໂມງກາງຄືນ ຕອນທີ່ຄົນອື່ນກຳລັງຈະນອນ, ແຕ່ເປັນຫຍັງເຮົາຄືຫາກະຊິມາເລີ່ມເຮັດລະບົບຜົມໃຫ້ລູກຄ້າຄົນນີ້ຢູ່? ບໍ່ມີລົດມານຳເຂົ້າແລ້ວ ມາດ່ວນໄປດ່ວນ. ຕອນນີ້ນີ້ 11 ໂມງປາຍແລ້ວເດ້ນີ້ ເດິກແລ້ວນະ. ປົກກະຕິຮ້ານເຮົາກໍປິດແຕ່ 7 ໂມງແລງ, ແຕ່ມື້ນີ້ຕ້ອງໄດ້ມາໄຂຕູ້ໃຫ້ລູກຄ້າຕອນ 11 ໂມງກາງຄືນ. ສະພາບຮ້ານກໍຄືໃນພາບເລີຍ, ຈັກລົດຈັກເຄື່ອງຂອງເນາະ ກອງເຕັມສາໄປໝົດເລີຍ ເພາະວ່າມ້ຽນເຄື່ອງເກັບເຂົ້າໝົດແລ້ວ. ແຕ່ເຖິງແນວໃດກໍຢ່າ ຕ້ອງໄດ້ມາເຮັດໃຫ້ລູກຄ້າເນາະ ເພາະເພິ່ນມາແຕ່ໄກຈາກແຂວງບໍ່ແກ້ວ ແລ້ວກໍຫາກໍມາຮອດ. ມື້ອື່ນເພິ່ນວ່າມີວຽກກັບບ້ານແຕ່ເຊົ້າມືດອີກ. ເພິ່ນວ່າແນວໃດກໍຢ່າ ມື້ນີ້ນີ້ ຕ້ອງໃຫ້ໄດ້ຊົງຜົມໃສ່ຫົວກັບບ້ານໃຫ້ໄດ້. ໃນເມື່ອເຫັນຄວາມຕັ້ງໃຈເພິ່ນມາແຕ່ດົນແບບນີ້ ເຮົາກໍຕ້ອງໄດ້ເຮັດໃຫ້ຢູ່ແລ້ວ. ຖ້າຖາມວ່າເມື່ອຍບໍ່ ມັນກໍເມື່ອຍຫັ້ນແຫຼະ, ແຕ່ເມື່ອເຫັນຮອຍຍິ້ມລູກຄ້າດີໃຈ ໝັ້ນໃຈກັບຊົງຜົມໃໝ່ ເຮົາກໍພູມໃຈ ແລ້ວກໍຫາຍເມື່ອຍເລີຍເດ້. ນ້ອງສາວຖືວ່າຈັ່ງໃດ? ອ້າຍຕົວເອງປ່ຽນໄປຢູ່ຫວາ? ປ່ຽນໄປຫຼາຍ ຫຼໍ່ຂຶ້ນ. ປີໜ້າຄືຊິໄດ້ເມຍ ຄືຊິໄດ້ເອື້ອຍໃພ້ແລ້ວ. ຄັນວ່າພໍ່ໄດ້ເຂົ້າມາວຽງ ຄືຊິພາພໍ່ມາເຮັດຄືກັນ ເພາະວ່າລາວເປັນພະນັກງານເນາະ. ລະລາວໄດ້ໄປພົບແຂກອີ່ຫຍັງນັ້ນນະ. ລາວກໍບໍ່ໝັ້ນໃຈຕົວເອງຄືກັນ. ແລະສຳລັບໃຜເນາະທີ່ສົນໃຈຢາກເຮັດລະບົບ Hair System ຈາກຮ້ານເຮົາເນາະ ກໍສາມາດທັກເຂົ້າມາໄດ້ ຫຼືຈະເຂົ້າມາປຶກສາໂດຍກົງຢູ່ຮ້ານເລີຍກໍໄດ້ ທີ່ Amazing Hair System ທຸກສາຂາ.